ສະບາຍດີພີ່ນ້ອງເດີ ອາທິດຫັນສາມື້ນີ້ຈະມາເຮັດຂາໝູ ມາຕົ້ມຂາໝູເດີ ບໍ່ແມ່ນເຮັດຂາໝູເດີ ມາຕົ້ມຕຸນຂາໝູ ເຮົາຊິເຮັດແບບວ່າຊຸບຂາໝູ. ດຽວນີ້ເຮົາກໍອະນາໄມລ້າງລຽບຮ້ອຍໝົດແລ້ວເນາະ. ອັນນີ້ແມ່ນເຄື່ອງປຸງຂອງພວກເຮົາ. ນ້ຳກໍພໍດີເດືອດລະ ຟົດແລ້ວ ເຮົາກໍຈະເອົາເກືອແປ້ງນົວໃສ່ກ່ອນເນາະ. ນີ້ ເກືອໃສ່ພໍປະມານເດີພີ່ນ້ອງ. ຕົ້ມຕຸນຂາໝູ ພຸ້ນ ຄືຂາວາກິ. ອັນນີ້ຜົງຊູລົດ ແປ້ງນົວ ແປ້ງນົວ. ເອົາ ອັນນີ້ເຄື່ອງປຸງຂອງພວກເຮົາເດີ ມື້ນີ້ມາຕົ້ມຕຸນຂາໝູກິນນຳອາທິດເດີມື້ນີ້. ອັນນີ້ມີຂີງ ອັນນີ້ຂີງໄຄ ດັບຄາວ ຂີງຄາວໃສ່ລົງໄປ. ເອົາ ຫຼາຍຕາແລ້ວເນາະ. ອັນນີ້ຂີງກັບຂ່າ. ໂອ້ ນີ້ ເອົາໃສ່ລົງໄປ ລໍຖ້ານ້ຳເດືອດ ນ້ຳຟົດ ແລ້ວຍັງເອົາຂາໝູລົງເລີຍເນາະ. ດຽວນີ້ເອົາລົງເລີຍກໍໄດ້ເນາະ. ຂາໝູລົງເລີຍ. ໃຫ້ຕຸນໄວ້ປະມານຊົ່ວໂມງໜຶ່ງພຸ້ນແຫຼະເນາະ. ເຮົາຊິອອກມາແລ້ວມາເຮັດຊຸບຂາໝູ ຫຼືວ່າຊຸບຕີນໝູເນາະ. ເອົາ ແລ້ວເປັນແນວໃດຄ່ອຍໄປເບິ່ງຕິດຕາມຮັບຊົມນຳກັນເລີຍເນາະ. ຖ້າປະມັນປະມານຊົ່ວໂມງໜຶ່ງພຸ້ນແຫຼະ. ໂອເຄ ເອົາ ເຮົາຄ່ອຍໄປເຈີກັນອີກຕື່ມເດີ. ຖ້າມັນຟົດເດືອດແລ້ວຍັງມາເບິ່ງອີກຕື່ມ. ໃນຂະນະທີ່ເຮົາກຳລັງຕົ້ມຂາໝູຢູ່ ເຮົາມາເກັບຜັກຢູ່ຫຼັງບ້ານນີ້ແຫຼະ. ນີ້ຜັກແພ້ວ ເກັບຜັກແພ້ວ ຜັກຊີແມ່ນຫຍັງກໍມີເນາະ ຢູ່ທາງຫຼັງບ້ານຂອງພວກເຮົາ. ເກັບຜັກແພ້ວກັບຜັກບົ່ວນີ້ກ່ອນ ໄປໃສ່ເຮັດຊຸບ. ອັນນີ້ຜັກແພ້ວເດີ ຢູ່ບ້ານອື່ນເມືອງອື່ນເວົ້າແນວໃດບໍ່ຮູ້ເດີ. ໄປໃສ່ຊຸບຂາໝູເນາະ. ນີ້ ງາມໆ ຢູ່ຫຼັງບ້ານນີ້ແຫຼະ. ນີ້ ນີ້ຫອມບົ່ວ ໂອ້ ຫອມບົ່ວນີ້. ໂອເຄ ເອົາໄປ ອັນນີ້ໄປລ້າງນ້ຳ ໄປລໍຖ້າຕີນໝູ. ນີ້ ໃນຂະນະທີ່ເຮົາລໍຖ້າຕົ້ມຕີນໝູຢູ່ເນາະ ເຮົາມາເຮັດເຄື່ອງ ມາຊອຍເຄື່ອງແບບເຄື່ອງປຸງຊຸບຂອງພວກເຮົາເນາະ. ມີໝາກນາວ ມີໝາກນາວ ນີ້ ມີຫອມບົ່ວ ມີຜັກຫອມຕ່າງໆນານາເນາະ ມີໃບກັນກຳ ສະລະແໜ່ ຫອມປ້ອມ ຫອມບົ່ວ ຜັກທຽມ ໝາກເຜັດເນາະ. ອັນນີ້ມັນເຮົາຊິໄວ້ກັບ ອັນນີ້ໝາກແຕງກັບຜັກກາດກອບ ເຮົາຊິໄວ້ກັບ. ອັນນີ້ມັນເຄື່ອງປຸງຂອງພວກເຮົາເດີ ມື້ນີ້ເດີ. ດຽວມາເບິ່ງຂາໝູເຮົາກ່ອນ. ໂອ້ ຟົດບົວໆໆໆລະ. ເອົາ ອີກຈັກໜ້ອຍເຮົາກໍຊິໄດ້ປຸງແລ້ວເນາະ. ເອົາ ອັດໄວ້ຕື່ມຈັກໜ້ອຍກ່ອນ. ມາ ມາພີ່ນ້ອງ ມາເບິ່ງນຳກັນ. ຕົ້ມຕີນໝູ ຕົ້ມຂາໝູໄດ້ປະມານຊົ່ວໂມງໜຶ່ງແລ້ວເນາະ. ມາໄຂເບິ່ງນຳກັນເບິ່ງເນາະ ວ່າມັນຊິໄດ້ຫຼືບໍ່ໄດ້ແລ້ວເນາະ. ໂອ້ໂທ້ ເປື່ອຍແລ້ວເດ້ນີ້. ໄດ້ແລ້ວ ໄດ້ແລ້ວພີ່ນ້ອງ. ໄດ້ແລ້ວເດີ ພໍດີແລ້ວ. ເອົາມາເຮັດຊຸບຂາໝູ ພໍດີເລີຍ ກິນກັບຢູ່ເຕົາໄຟນີ້ເລີຍເນາະ. ມາ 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 ຕັກອອກ ຕັກອອກ ບັດນີ້ໄດ້ແລ້ວ. ຂາບັກໃຫຍ່ໆເນາະ ພີ່ນ້ອງ ພີ່ນ້ອງ. ສອງຂາ ມັນຊິກິນບໍ່ໝົດດອກ ໃຫ້ກິນຫຼາຍມື້ເລີຍ. ໃຫ້ນ້ຳຊຸບ ຊຸບຂາໝູ ເຮົາຕ້ອງເອົານ້ຳຊຸບນີ້ເນາະ. ຊຸບຂາໝູ ໃສ່ໝາກນາວ ສົ້ມໆ ປ່ຽວໆ ອະລ່ອຍ. ນ້ຳຕົ້ມອັນນີ້ນົວໆ ແບບນີ້ແຫຼະ ເຮົາຈະເຮັດຊຸບຂາໝູເນາະ. ໃຫ້ພີ່ນ້ອງເບິ່ງຄືບ້ານນີ້ ສຸດຍອດ. ປາ ບັກໃຫຍ່ເລີຍຂາໝູນີ້. ຂາໝູເຮັດກິນໄດ້ຫຼາຍຢ່າງເນາະ ເຮັດໝູພະໂລ້ກໍໄດ້ເນາະ ເປັນແບບຕຸນໝູ ຕຸນໝູ ເຮັດໝູພະໂລ້. ຫຼືວ່າຂາໝູຄາກິເນາະ ເອົາມາທອດກອບ ສອງຊາມໃຫຍ່ພີ່ນ້ອງ ຜິງໄຟຍາມໜາວພ້ອມເດີພີ່ນ້ອງເດີ. ຫັ້ນ ປຸງໝໍ້ກ່ອນ ປຸງໝໍ້ ປຸງໝໍ້ ນີ້ນ້ຳຊຸບມັນເດ້ ນ້ຳຕົ້ມໝູເລີຍ ໃນເລື່ອງເລີຍ ສຸດຍອດເລີຍ. ເອົານີ້ອອກກ່ອນ ມັນຄວັນ. ໂອ້ ມີສຽງເພງຄູ່ຈີນພ້ອມເນາະ. ຕອນເຮົາບໍ່ຖ່າຍຄລິບເຂົາກໍບໍ່ຟັງເພງເນາະ ບັດເຮົາຖ່າຍຄລິບເຂົາກໍຟັງເພງເນາະ. ຂໍໂທດຂໍອະໄພເດີ ສຽງເພງເຂົານະ. ເຮົາມາພັກ ພັກມັນເຢັນໜ້ອຍໜຶ່ງກ່ອນເນາະ ພັກເຢັນໜ້ອຍໜຶ່ງແລ້ວເຮົາຍັງມາຊອຍ ພັກມັນເຢັນໜ້ອຍໜຶ່ງກ່ອນ. ມາ ມາພີ່ນ້ອງ ບັດນີ້ເຮົາມາຊອຍ ເຮົາຊອຍໃສ່ນ້ຳຊຸບນີ້ແລ້ວເຮົາມາເຮັດຊຸບນຳກັນ. ເອົາເຢັນໄດ້ເທື່ອໜຶ່ງແລ້ວ ຍັງເປັນອັນນີ້ສະບາຍດີ ສຸກບໍ່ຮອດໃນ. ໂອ້ຍ ໄດ້ກິນແຕ່ທາງນອກມັນແລ້ວ. ສຸກບໍ່ຮອດໃນເສີຍ. ໂອ້ ຕາຍ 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 ຕາຍ. ນີ້ໄປເບິ່ງແມ້ ນີ້ພີ່ນ້ອງເອີຍ ສຸກບໍ່ຮອດໃນ ໄດ້ຕົ້ມໃໝ່ແລ້ວ. ໂອ້ ຕາຍ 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 ຕາຍ. ໂອ້ ບໍ່ໄດ້ກິນງ່າຍແນວນີ້ນະ. ພຸ້ນ ທາງໃນມັນຍັງແດງຢູ່ ເປັນອະໄລທຳໄມວະ? ມາເບິ່ງຂ້າງນີ້ກ່ອນ ຂ້າງນີ້ຕົ້ມຕໍ່ ບໍ່ໄດ້ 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 ຕົ້ມກ່ອນ. ເອົາອີກຕື່ມບາດໜຶ່ງ ບາດນີ້ນະ. ເມື່ອກີ້ບໍ່ສຸກພີ່ນ້ອງ ຊົ່ວໂມງໜຶ່ງແລ້ວບໍ່ສຸກ ມັນເປັນຫຍັງວະ? ບາດນີ້ໜ້າຈະສຸກແລ້ວ ໜ້າຈະໄດ້ແລ້ວ ບາດນີ້ ໄດ້ແລ້ວ ບາດນີ້. ປະອີກຕື່ມ 30 ນາທີເນາະ ໜ້າຈະໄດ້ແລ້ວ. ຂາບັກໃຫຍ່ໆ ບາດນີ້. ຄວັນຫຸຍໆ. ເຮົາຈະມາຊອຍໃສ່ແອ່ງ ຊອຍໃສ່ແອ່ງນີ້ ເອົາ ເບິ່ງ ເອົານ້ຳຊຸບມັນກ່ອນ. ໜາວ ອາກາດໜາວ ເຢັນສະບາຍອຸລາ. ນີ້ນ້ຳຊຸບມັນເດີ ນີ້ເດີ. ເອົາແຄ່ນີ້ແຫຼະ. ຜູ້ດຽວບໍ່ໝົດ ກິນຜູ້ດຽວ ຫຼາຍ ຫຼາຍໂພດ. ລົງມື ລົງມື ຈັດການເລີຍ. ນີ້ ມີຕີນຈອກນຳ. ໂອ້ໂຫ ຈະຮ້ອນ ຈະຮ້ອນ. ບ່ອນໃຫຍ່ເລີຍ. ພໍດີໜຽວໜຶບໆໆ. ມັນເຢັນແລ້ວ ຄ່ອຍກັດກິນຕາມຫຼັງກໍໄດ້ ຕີນນີ້ ຕີນຈອກນີ້. ເອົາຕົວນີ້ໄປໃສ່ນ້ຳຊຸບກ່ອນ ໃສ່ຊຸບກ່ອນ. ສຸດຍອດເລີຍ. ໂອ້ ຫຼາຍເນາະ ພີ່ນ້ອງ ເຮັດໄປກິນໄປນຳ ເຮັດໄປກິນໄປ. ເອົາ ຜົງນົວໃສ່ໜ້ອຍໜຶ່ງກ່ອນ ນ້ຳຕານໃສ່ໜ້ອຍໜຶ່ງ ນ້ຳຕານ ເກືອໃສ່ໜ້ອຍໜຶ່ງ ມັນເຄັມ ໃສ່ຫຼາຍເນາະ. ຊີມເບິ່ງກ່ອນ. ໂອ້ ພໍດີຄັກ ໝາກນາວ ອັນນີ້ ນີ້ ໝາກນາວໃສ່ເລີຍ ໃສ່ກີບດຽວພໍລະ ໝາກນາວນີ້. ນ້ຳຫຼາຍ. ບາດນີ້ເອົາເຄືອຫອມໃສ່ ຫອມ ໂອ້ ເຄືອຫອມຫຼາຍແທ້. ພຸ້ນ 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 ປາດໂທ້ ສຸດຍອດ. ຄົນໆ ພີ່ນ້ອງ ນີ້ ເປັນຊຸບແລ້ວ ເປັນຊຸບແລ້ວ. ຊຸບແບບນີ້ແຫຼະ ຢູ່ແຖວຊົນນະບົດເນາະ ຊຸບແບບນີ້ ສົ້ມຫວານ. ບໍ່ໄດ້ໃສ່ເຂົ້າຂົ້ວ ເບິ່ງໃສ່ເຂົ້າຂົ້ວກ່ອນ. ຍັງ ເອົາ ຍັງເຂົ້າຂົ້ວ ໝາກເຜັດ ໝາກເຜັດຜົງໃສ່ກ່ອນ. ມັນຊິມາແລ້ວ ບະລີບໍ່ມາ. ໃສ່ເຜັດຜົງເຂົ້າໜ້ອຍໜຶ່ງ ໃຫ້ມັນມີສີສັນ. ເຂົ້າຂົ້ວໃສ່ໜ້ອຍໜຶ່ງກ່ອນ ໃຫ້ມັນຫອມ ຫອມເຂົ້າຂົ້ວ. ໂອ້ ຄັກໆ ບາດນີ້ ນີ້ ມີສີສັນບໍ່ພີ່ນ້ອງ? ບາດນີ້ເອົາມາເທໃສ່ອັນນີ້ກ່ອນ ບາດນີ້ນະ. ນີ້ ມັນເທໃສ່ຜາທາດນີ້ ກິນຢູ່ນຳຜາທາດນີ້ເນາະ. ກິນເລີຍບາດນີ້ພີ່ນ້ອງ ກິນເປັນແບບນີ້ເລີຍ ພີ່ນ້ອງເອີຍ ກິນແບບນີ້ເລີຍເດີພີ່ນ້ອງເອີຍ. ອັນນີ້ຄ່ອຍກັບຄ່ອຍແກ້ມໄປເນາະ ອັນນີ້ເນາະ. ເອົາບ່ວງນີ້ເປັນນັ້ນເລີຍ ເບິ່ງຊີມເບິ່ງກ່ອນ ຊີມເບິ່ງກ່ອນ. ສຸດຍອດພີ່ນ້ອງ. ຕັ້ງກ້ອງມາໝໍ້ໜຶ່ງກ່ອນ. ມາ ມານີ້ ມາກິນນຳກັນພີ່ນ້ອງ. ອັນນີ້ຜັກກັບ ອັນນີ້ເຂົ້າໜຽວ. ເອົາ ກ່ອນຈະໄດ້ກິນບໍ່ທຳມະດາເນາະ. ນີ້ ກິນກັບເຂົ້າໜຽວເດີພີ່ນ້ອງເດີ. ຊຸບຕີນໝູ ພ້ອມເສີບລຽບຮ້ອຍ. ຊຸບຂາໝູ ຫຼື ຊຸບຕີນໝູນີ້ຫັ້ນນະພີ່ນ້ອງ. ອັນນີ້ແມ່ນຂາໃຫຍ່ໆ ເປ່ງໆ ຂອງມັນ ອັນນີ້ນະ ກິນບໍ່ໝົດ ຜັກກັບ ຄ່ອຍແກ້ມໄປກໍໄດ້. ອັນນີ້ ລອງເບິ່ງໂຕນີ້ກ່ອນ. ເອົາ ເຂົ້າກ່ອນ. ຕັ້ງແບບນີ້ແຫຼະ. ສົ້ມຫວານນົວ ຄັກໆໆ ຫອມເຄື່ອງເທດ. ໜັງມັນໜຶບໆໆ. ອັນນີ້ໄວ້ກິນຫຼາຍມື້ ອັນນີ້ບາງເທື່ອໄວ້ເຮັດຕົ້ມເຄັມ ເຮັດພະໂລ້ ຂາໝູ ຂາໝູພະໂລ້. ໂອ້ ຫອມຜັກແພ້ວ. ຄຳໃຫຍ່ໂພດ. ເຮັດບັກຫຼາຍຄືໝົດນະ. ອີ່ມພີ່ນ້ອງ. ບາຍບາຍ ຂອບໃຈເດີ ຂອບໃຈເດີ. ອັນນີ້ເອົາໄວ້ກິນມື້ໜ້າ ເຮັດຂາພະໂລ້ກິນ ຂາໝູພະໂລ້ ເອົາໄວ້ບາດໜ້າ.